ຂອບຄຸນພະເຈົ້າໃນສິ່ງດີໆທີ່ພະເຈົ້າໃຫ້ເກີດຂຶ້ນ. ຂອບຄຸນພະເຈົ້າສຳລັບໂອກາດທີ່ພະເຈົ້າໃຫ້. ຂອບຄຸນພະເຈົ້າສຳລັບພະພອນທີ່ພະອົງປະທານໃຫ້. ຂອບຄຸນພະເຈົ້າທີ່ພີ່ນ້ອງເປັນນ້ຳໜຶ່ງໃຈດຽວກັນ ທີ່ຈະມາຮ່ວມກັນໃນເຊົ້າມື້ນີ້. ຂໍໃຫ້ພະເຈົ້ານຳພະຄຳຂອງພະອົງນັ້ນ ໃຫ້ເກີດຜົນເປັນທີ່ຖວາຍສັນເສີນແດ່ພະນາມອັນຍິ່ງໃຫຍ່ຂອງພະອົງ. ຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ເອແມນ. ຄຳວ່າຈົ່ງລຸກຂຶ້ນຢູ່ໃນນີ້ນະ, ຖ້າເບິ່ງໃນພະຄຳພີໂຢຊວຍບົດທີ 7 ຈະມີສອງເທື່ອ. ແຕ່ມື້ນີ້ຂ້າພະເຈົ້າຈະໃຫ້ພີ່ນ້ອງສາມຄຳ ສາມບ່ອນ. ຄຳວ່າລຸກຂຶ້ນ, ຈົ່ງລຸກຂຶ້ນ. ຄຳວ່າຈົ່ງລຸກຂຶ້ນຢູ່ນີ້ບໍ່ແມ່ນເຮົາເວົ້າ, ແຕ່ວ່າເປັນພະເຈົ້າ, ເປັນຄຳຂອງພະເຈົ້າ. ເຮົາອາດຈະບອກພີ່ນ້ອງວ່າຈົ່ງລຸກຂຶ້ນ. ຖ້າຂ້າພະເຈົ້າບອກວ່າຈົ່ງລຸກຂຶ້ນ, ນີ້ເປັນຄຳເວົ້າຂອງຂ້າພະເຈົ້າ. ແຕ່ວ່າຈົ່ງລຸກຂຶ້ນໃນນີ້ເປັນຄຳເວົ້າຂອງພະເຈົ້າເວົ້າໃຫ້ກັບຊົນຊາດອິດສະຣາເອນ. ຖ້າພີ່ນ້ອງເບິ່ງມາຈາກໂຢຊວຍຄືນຫຼັງ ບົດທີ 6 ຈະເປັນຊ່ວງທີ່ວ່າໂຢຊວຍເປັນຜູ້ນຳຕໍ່ຈາກໂມເສດ, ນຳຊົນຊາດອິດສະຣາເອນຕໍ່ຈາກໂມເສດ ແລະ ພະເຈົ້າໃຫ້ໂຢຊວຍນີ້ຜ່ານແມ່ນ້ຳຈໍແດນມາຊະນະ ແລະ ໄປຕີເອົາເມືອງເຢຣິໂຄກໍຊະນະແລ້ວໃນບົດທີ 6. ເມືອງເຢຣິໂຄຊະນະ ແລະ ທຳລາຍກຳແພງ, ພີ່ນ້ອງກໍຮູ້ເລື່ອງນີ້ ແລ້ວກໍທຳລາຍສິ່ງຂອງໃນເມືອງນັ້ນໝົດ ແລະ ພະເຈົ້າບອກວ່າບໍ່ໃຫ້ທຳລາຍໃຫ້ໝົດ ບໍ່ໃຫ້ເອົາຫຍັງອອກຈາກເມືອງນັ້ນຈັກຢ່າງ, ເພາະວ່າແມ້ແຕ່ລູກຄຳລົບບໍ່ຍັງເອົາອອກ ໃຫ້ປະຖິ້ມໝົດ. ແລະກະຫຼາຍຄົນກໍເຊື່ອຟັງເນາະ ໃນທ່າມກາງຊຸມຊົນອິດສະຣາເອນ, ແຕ່ວ່າຜູ້ນຳຫຼາຍຄົນ ສະມາຊິກຫຼາຍຄົນ ຊົນຊາດອິດສະຣາເອນຫຼາຍຄົນກໍເຊື່ອຟັງ, ແຕ່ກໍຍັງມີຄົນບໍ່ເຊື່ອຟັງໃນຊຸມຊົນຂອງພະເຈົ້າຢູ່. ເຫດການເກີດຂຶ້ນກໍເລີຍມາເຖິງໂຢຊວຍບົດທີ 7. ໂຢຊວຍບົດທີ 7 ນີ້ ຫຼັງຈາກທີ່ວ່າລົບຊະນະມາຕະຫຼອດ, ທຳລາຍເມືອງ ກຳແພງເມືອງເຢຣິໂຄ, ໂຢຊວຍກໍມີຄວາມພາກພູມໃຈວ່າແຕ່ນີ້ໄປ ຂະໜາດເຢຣິໂຄນີ້ຍັງທຳລາຍກຳແພງໄດ້, ແຕ່ວ່າຕໍ່ໆໄປນີ້ເຮົາຈະຕ້ອງໄປທຳເສິກອີກຕາມທີ່ພະເຈົ້າບອກ. ແລະ ໂຢຊວຍກໍມີຄວາມໝັ້ນໃຈວ່າຕ້ອງຊະນະ, ຕ້ອງຊະນະ ແລະ ຂະນະດຽວກັນຕ້ອງຊະນະ. ແລະ ຫຼັງຈາກນັ້ນ ພະຄຳພີໃນໂຢຊວຍບົດທີ 7 ນີ້ ໄດ້ເວົ້າເລື່ອງຂອງຄົນຄົນໜຶ່ງທີ່ຊື່ວ່າອາການເຮັດບາບ. ພີ່ນ້ອງຫຼາຍຄົນຄົງຈະອ່ານເຖິງອາການເຮັດບາບ, ເຂົາເອີ້ນວ່າຄວາມບາບຂອງຄົນຄົນດຽວທຳລາຍໝົດໃນຊຸມຊົນຂອງພະເຈົ້າ. ຖ້າເຮົາເວົ້າຕາມພາສາບ້ານເຮົາເນາະ, ປາຕົວດຽວເນົ່າໝົດຂອງ, ປາຕົວດຽວເນົ່າ ເຮັດໃຫ້ທັງຂອງນັ້ນກໍເນົ່າ. ຄວາມບາບຄວາມດຽວ ຄົນດຽວເຮັດ ເຮັດໃຫ້ທັງກອງທັບອິດສະຣາເອນໄດ້ພ່າຍແພ້. ເມືອງອາອີເປັນເມືອງນ້ອຍ ແລະ ໃຫ້ຄົນໄປສອດແນມເບິ່ງວ່າ ຊິໄປສູ້ລົບໃນເມືອງນີ້ ຊິໃຊ້ຈຳນວນຄົນເທົ່າໃດ, ຊິໃຊ້ຈຳນວນຄົນເທົ່າໃດ. ແລະ ນັກສອດແນມກໍໄປສອດແນມເບິ່ງ. ພໍເພິ່ນໄປສອດແນມແລ້ວ ປາກົດວ່າພວກສອດແນມຫັ້ນມາບອກເພິ່ນວ່າ ບໍ່ຕ້ອງເອົາທະຫານໄປຫຼາຍດອກ, ພົນລະເມືອງເມືອງນີ້ໜ້ອຍດຽວ, ເອົາທະຫານໄປໜ້ອຍດຽວກໍພໍ, 2-3 ພັນຄົນກໍຄືຊະນະ, ບໍ່ຕ້ອງໃຊ້ທັງຝູງກອງທັບໄປ, ເອົາຄົນໜ້ອຍດຽວ ທີ່ພະຄຳພີບອກວ່າເອົາສອງສາມຄົນໄປກໍພໍແລ້ວ. ຫຼັງຈາກນັ້ນ ປາກົດວ່າເມື່ອຂຶ້ນໄປເອົາຈຳນວນ 2-3 ພັນຄົນນີ້ໄປສູ້ລົບກັບເມືອງອາອີ, ປາກົດວ່າຖືກພົນລະເມືອງ ທະຫານໃນເມືອງນັ້ນໄລ່ຊົນຊາດອິດສະຣາເອນປົບໜີ ແລ້ວກໍມີຄົນຕາຍ. ເຫດທີ່ມາຂອງຄຳວ່າຈົ່ງລຸກຂຶ້ນ. ຫຼັງຈາກນັ້ນເມື່ອພ່າຍແພ້ ເຮັດຈັ່ງໃດພີ່ນ້ອງ? ກໍບໍ່ຮູ້ວ່າເປັນຫຍັງ ເມື່ອຜ່ານມາຂ້າມແມ່ນ້ຳຈໍແດນຜ່ານໄດ້ ພະເຈົ້າໃຫ້ ແລະ ເປັນຫຍັງທຳລາຍເມືອງເຢຣິໂຄກໍຊະນະ, ແຕ່ເປັນຫຍັງເມື່ອມາລົບກັບເມືອງອາອີ ຈຳນວນຄົນນ້ອຍທີ່ສຸດ, ແຕ່ເປັນຫຍັງຈັ່ງພ່າຍແພ້? ເມື່ອໄປລົບບໍ່ຊະນະແລ້ວ ເຮັດຈັ່ງໃດພີ່ນ້ອງ? ຂ້າພະເຈົ້າອ່ານໃຫ້ພີ່ນ້ອງຟັງໜ້ອຍໜຶ່ງ ຕາມພະຄຳພີເນາະ ບອກວ່າ ໂຢຊວຍໄດ້ສົ່ງບາງຄົນຈາກເມືອງເຢຣິໂຄໄປທີ່ເມືອງອາອີ ຊຶ່ງຢູ່ທາງທິດຕາເວັນອອກຂອງເບດເອນ ໃກ້ກັບເມືອງເບດອາເວນ. ໂຢຊວຍໄດ້ສັ່ງພວກເຂົາໃຫ້ໄປສຳຫຼວດເບິ່ງດິນແດນ. ເມື່ອພວກເຂົາໄປສຳຫຼວດເບິ່ງແລ້ວ ກໍໄດ້ກັບມາລາຍງານໂຢຊວຍວ່າ ບໍ່ຈຳເປັນຈະສົ່ງທຸກໆຄົນໄປຕີເອົາເມືອງອາອີ, ໃຫ້ສົ່ງພຽງແຕ່ສອງຫຼືສາມຄົນເທົ່ານັ້ນ ໄປກໍພໍ, ຢ່າສົ່ງກອງທັບທັງໝົດຂຶ້ນໄປສູ້ລົບທີ່ນັ້ນ, ເພາະເມືອງອາອີນີ້ບໍ່ເປັນເມືອງໃຫຍ່. ດັ່ງນັ້ນ ຊາວອິດສະຣາເອນປະມານ 3000 ຄົນຈຶ່ງໄດ້ອອກຈາກໄປບຸກໂຈມຕີ, ແຕ່ພວກເຂົາໄດ້ຖືກຕີຄືນໃຫ້ແຕກຖອຍມາ. ຊາວເມືອງອາອີໄດ້ຂັບໄລ່ຊາວອິດສະຣາເອນອອກຈາກປະຕູເມືອງ ໃຫ້ຖອຍໜີໄປຈົນເຖິງເຊບາຮິມ ແລະ ຂ້າພວກເຂົາຕາມເນີນພູເຂົາປະມານ 36 ຄົນ. ເມື່ອເຫັນເປັນເຊັ່ນນີ້ແລ້ວ, ພວກອິດສະຣາເອນຈຶ່ງເສຍຂວັນ ແລະ ຢ້ານກົວ. ພີ່ນ້ອງ, ສູ້ລົບມາຊະນະຕະຫຼອດເມືອງໃຫຍ່ໆ ເຫດການ, ແຕ່ວ່າເມືອງອາອີນີ້ ເປັນຫຍັງຈະພ່າຍແພ້? ເປັນຫຍັງຈະພ່າຍແພ້? ເພາະວ່າປາຕົວດຽວເນົ່າທັງຂອງ, ຄົນຄົນດຽວເຮັດບາບ, ເຮັດໃຫ້ກອງທັບອິດສະຣາເອນພ່າຍແພ້. ແລະ ເມື່ອເຫດການເກີດຂຶ້ນ ແລະ ມີຫຍັງເກີດຂຶ້ນ ພີ່ນ້ອງ? ໂຢຊວຍບໍ່ເຂົ້າໃຈ. ມີເລື່ອງລາວຫຼາຍຢ່າງໃນຊຸມຊົນຂອງພະເຈົ້າ ເຮົາບໍ່ເຂົ້າໃຈ. ມີການພ່າຍແພ້, ມີເລື່ອງລາວເກີດຂຶ້ນ ເຮົາບໍ່ເຂົ້າໃຈ. ແຕ່ຜູ້ດຽວທີ່ເຂົ້າໃຈເລື່ອງລາວຄືພະເຈົ້າ. ສະນັ້ນ ເມື່ອມີເຫດການເຫຼົ່ານີ້ແລ້ວ, ໂຢຊວຍເປັນໃດ? ໃນຂໍ້ທີ 6 ໂຢຊວຍ ແລະ ພວກຜູ້ນຳຂອງອິດສະຣາເອນ ຕ່າງກໍຈີກເຄື່ອງນຸ່ງຫົ່ມຂອງຕົນດ້ວຍຄວາມທຸກໃຈ, ໝູບໜ້າກັບພື້ນດິນຕໍ່ໜ້າຫີບຂອງພະເຢໂຮວາ. ພວກເຂົາໝູບຢູ່ດັ່ງນີ້ຕັ້ງແຕ່ເຊົ້າຈົນຄ່ຳ, ພ້ອມທັງເອົາຂີ້ຝຸ່ນດິນໂຮຍໃສ່ເທິງຫົວຕົວເອງ ເພື່ອສະແດງເຖິງຄວາມໂສກເສົ້າຂອງເຂົາ. ເສຍໃຈ, ບໍ່ຮູ້ສາເຫດວ່າເປັນຫຍັງຈັ່ງພ່າຍແພ້ກັບເມືອງອາອີ, ຄົນຈຳນວນໜ້ອຍ, ຫາສາເຫດບໍ່ພໍ້. ໂຢຊວຍ ພີ່ນ້ອງ ເປັນຜູ້ນຳຝ່າຍວິນຍານທີ່ດີ. ຂ້າພະເຈົ້າອ່ານໃນຂໍ້ທີ 6 ແລ້ວ ຂ້າພະເຈົ້າວ່າ ໂຢຊວຍ ແລະ ພວກຜູ້ນຳຂອງອິດສະຣາເອນ ຕ່າງກໍຈີກເຄື່ອງນຸ່ງຫົ່ມ. ເມື່ອມີເຫດການຂຶ້ນໃນຊຸມຊົນຂອງພະເຈົ້າ, ຜູ້ນຳຝ່າຍວິນຍານນີ້ຕ້ອງນຳ. ນຳໃນໃດຮູ້ບໍ່ເນາະ? ນຳໃນການອະທິຖານ. ໂຢຊວຍນຳຜູ້ນຳອິດສະຣາເອນທັງໝົດມາອະທິຖານນຳກັນ ເພື່ອຢາກຈະຮູ້ວ່າເຫດການເກີດຂຶ້ນມັນຄືຫຍັງ, ເປັນຫຍັງຈຶ່ງພ່າຍແພ້. ແລະ ພາພວກຜູ້ນຳອິດສະຣາເອນຕັ້ງແຕ່ເຊົ້າ ຖືສິນອົດອາຫານ, ບອກວ່າຕ່າງກໍຈີກເສື້ອນຸ່ງຫົ່ມຂອງຕົນ. ອັນນີ້ເປັນລັກສະນະຂອງຊົນຊາດອິດສະຣາເອນວ່າ ເມື່ອມີຄວາມທຸກໃຈອົດອາຫານຕ້ອງຈີກເສື້ອຜ້າອອກ ແລ້ວກໍນັ່ງເທິງເອົາຂີ້ເຖົ່າໂຮຍຫົວຈັ່ງຊີ້ ທຸກຄ່ຳ. ແລະ ໂຢຊວຍນີ້ນະ ບໍ່ເສຍແຮງທີ່ພະເຈົ້າເລືອກໃຫ້ມາເປັນຜູ້ນຳຕໍ່ຈາກໂມເຊ, ເປັນຜູ້ນຳຝ່າຍວິນຍານ. ເມື່ອບໍ່ຮູ້ຈັກສາເຫດອີ່ຫຍັງ ຄືອະທິຖານ. ສິ່ງໜຶ່ງໃນຊຸມຊົນຂອງພວກເຮົາຂາດຄືການອະທິຖານ. ເມື່ອມີຫຍັງເກີດຂຶ້ນ ເຮົາບໍ່ຮ່ວມກັນອະທິຖານ. ຂ້າພະເຈົ້າຢາກໜູນໃຈພີ່ນ້ອງໃນຊຸມຊົນ, ເຮົາຖືວ່ານີ້ຄືຊຸມຊົນ, ພາກຫ້າກໍຄືຊຸມຊົນ. ມີຫຍັງເກີດຂຶ້ນໃນຊຸມຊົນຂອງເຮົາ, ພີ່ນ້ອງກໍເວົ້າມາແລ້ວ 7 ປີ, 7 ປີທີ່ບໍ່ມີພາກຫ້າ ກໍເຮັດໃຫ້ເຮົາອ່ອນແຮງ, ແຕ່ກໍຍັງມີສິ່ງທີ່ດີຄືນມາໃຫ້ເຮົາ. ແຕ່ວ່າສິ່ງໜຶ່ງທີ່ເປັນຄຳຕອບທີ່ສຸດ ກໍຄືວ່າເຮົາຕ້ອງສະແຫວງຫາວ່າເປັນຫຍັງເຫດການຈຶ່ງເກີດຂຶ້ນ. ໂຢຊວຍນຳຊົນຊາດອິດສະຣາເອນໝູບໜ້າຕັ້ງແຕ່ເຊົ້າຮອດແລງ, ບໍ່ກິນເຂົ້າກິນນ້ຳ, ເອົາຂີ້ຝຸ່ນໂຮຍຫົວ, ເອົາຂີ້ເຖົ່າໂຮຍຫົວ ແລ້ວໝູບໜ້າອະທິຖານ ສະແຫວງຫາຄຳຕອບຈາກພະເຈົ້າວ່າ ເປັນຫຍັງພະອົງເຈົ້າຂ້າ? ເປັນຫຍັງພະອົງເຈົ້າຂ້າ? ຂ້າພະອົງຈຶ່ງພ່າຍແພ້. ຖ້າຊິອ່ານໃນນີ້ບອກວ່າ ພວກເຂົາໝູບໜ້າຢ່າງນີ້ຕັ້ງແຕ່ເຊົ້າຈົນຄ່ຳ, ພ້ອມທັງເອົາຂີ້ຝຸ່ນດິນໂຮຍໃສ່ເທິງຫົວຕົນເອງ ເພື່ອສະແດງເຖິງຄວາມໂສກເສົ້າຂອງພວກເຂົາ. ແລ້ວໂຢຊວຍກໍກ່າວວ່າ, ຂ້າແດ່ພະເຈົ້າຢາເວ, ອົງພະຜູ້ເປັນເຈົ້າເອີຍ, ດ້ວຍເຫດໃດພະອົງຈຶ່ງນຳພວກຂ້ານ້ອຍຂ້າມແມ່ນ້ຳຈໍແດນມາທີ່ນີ້? ກໍເພື່ອມອບພວກຂ້າພະນ້ອຍໃຫ້ແກ່ຊາວອາໂມວ່າຊັ້ນບໍ? ເປັນຫຍັງຈຶ່ງບໍ່ໃຫ້ພວກຂ້ານ້ອຍໄດ້ໄຊຊະນະ ຢູ່ຟາກແມ່ນ້ຳຈໍແດນເບື້ອງພຸ້ນ? ຂ້າແຕ່ອົງພະຜູ້ເປັນເຈົ້າ, ຂ້ານ້ອຍກ່າວໄດ້ແດ່, ບັດນີ້ຈະໃຫ້ຊົນຊາດອິດສະຣາເອນ, ຊົນຂອງພະເຈົ້ານີ້ຖືກເຂົາດູຖູກດູໝິ່ນບໍ? ເປັນຫຍັງ? ແລະ ແຕ່ນີ້ຕໍ່ໄປ ຖ້າຫາກວ່າຂ້າພະອົງພ່າຍແພ້ແບບນີ້, ຊຸມຊົນພ່າຍແພ້, ຄົນອື່ນເຂົາກໍຈະດູຖູກດູໝິ່ນອິດສະຣາເອນ, ດູຖູກດູໝິ່ນຄຣິສຕຽນ, ຖ້າເວົ້າແລ້ວ. ສະນັ້ນ ໂຢຊວຍກໍພາຜູ້ນຳອິດສະຣາເອນໝູບໜ້າອະທິຖານ 1 ວັນ. ໃຫ້ບົດຮຽນຫຍັງກັບຂ້າພະເຈົ້າເອງ? ຢາກໃຫ້ບົດຮຽນກັບພີ່ນ້ອງຄືກັນວ່າ ໃນຖານະເຮົາເປັນຜູ້ນຳຝ່າຍວິນຍານ, ໜູນໃຈຄະນະກຳມະການເປັນຜູ້ນຳຝ່າຍວິນຍານ, ສິດຍາພິບານອາຈານທັງຫຼາຍເປັນຜູ້ນຳຝ່າຍວິນຍານ. ຖ້າມີຫຍັງ ພີ່ນ້ອງບໍ່ຕ້ອງໄປນັ່ງກຸ້ມ, ບໍ່ຕ້ອງໄປນັ່ງທຸກໃຈ, ບໍ່ຕ້ອງໄປນັ່ງຫາຄິດບັນຫາ, ບໍ່ຕ້ອງຄິດເຖິງວ່າບັນຫາເປັນມາຈາກໃສ, ເປັນຫຍັງຈຶ່ງເປັນແບບຊີ້, ບໍ່ຕ້ອງຄິດ. ພະເຈົ້າເປັນມີຄຳຕອບ, ພະເຈົ້າຮູ້ຄຳຕອບທຸກຢ່າງ. ແລະ ເມື່ອຈັ່ງຊັ້ນ ຖ້າເຮົາອ່ານມາເນາະ ຂໍ້ທີ 10 ຊຶ່ງເປັນຫົວຂໍ້ມື້ນີ້ບອກວ່າ ພະເຈົ້າເຢໂຮວາໄດ້ກ່າວແກ່ໂຢຊວຍວ່າ, ຈົ່ງລຸກຂຶ້ນ. ເປັນຫຍັງຈຶ່ງໝູບໜ້າຢູ່ຢ່າງນີ້? ຈົ່ງລຸກຂຶ້ນ. ອັນນີ້ພະເຈົ້າບອກເດ້, ບໍ່ແມ່ນຂ້າພະເຈົ້າບອກພີ່ນ້ອງລຸກຂຶ້ນເດ້, ແຕ່ວ່າພະເຈົ້າບອກໂຢຊວຍ ແລະ ພວກຜູ້ນຳອິດສະຣາເອນວ່າ, ເປັນຫຍັງຈັ່ງໝູບໜ້າຢູ່ແບບນີ້? ເປັນຫຍັງຈັ່ງໝູບໜ້າໝົດມື້ໝົດເວັນອະທິຖານ? ພະເຈົ້າມີຄຳຕອບໃຫ້ເຂົາລະ. ຂອບຄຸນພະເຈົ້າ. ໃນທ່າມກາງເລື່ອງລາວຕ່າງໆທີ່ເຮົາບໍ່ມີຄຳຕອບ, ພະເຈົ້າມີຄຳຕອບແມ່ນບໍ່ພີ່ນ້ອງ? ພະເຈົ້າຮູ້ລະສາເຫດທີ່ເປັນແບບຊີ້ ທີ່ອິດສະຣາເອນນີ້ພ່າຍແພ້ໃຫ້ກັບເມືອງອາອີນີ້ ເພາະວ່າມີໜຶ່ງຄົນໃນຈຳນວນປະຊາກອນອິດສະຣາເອນເຮັດຄວາມຜິດບາບ ແລະ ເຮັດໃຫ້ກອງທັບອິດສະຣາເອນພ່າຍແພ້. ບາງທີໃນຊີວິດຂອງເຮົານະພີ່ນ້ອງ, ໃນຄຣິສຕະຈັກກໍດີ, ໃນຊຸມຊົນເຮົາກໍດີ, ມີຜູ້ໜຶ່ງທີ່ເຮັດຜິດເຮັດບາບ, ພະເຈົ້າກໍເຫັນວ່ານີ້ເປັນສິ່ງສຳຄັນ. ບາງເທື່ອໃນຊີວິດຂອງເຮົານະພີ່ນ້ອງ, ເຮົາບໍ່ໄດ້ຄິດວ່າຄວາມບາບທີ່ເຮົາເຮັດແຕ່ລະມື້ແຕ່ລະເວັນ, ບາບຫຍັງຫຼາຍຢ່າງພີ່ນ້ອງໄລ່ບໍ່ໝົດດອກ. ພີ່ນ້ອງບໍ່ໄດ້ຄິດວ່ານີ້ຄືເປັນສິ່ງທີ່ສຳຄັນໃນສາຍພະເນດຂອງພະເຈົ້າ. ຢາກໃຫ້ພີ່ນ້ອງຮູ້ວ່າຄວາມບາບນີ້ເປັນສິ່ງທີ່ພະເຈົ້າກຽດຊັງ, ພະເຈົ້າບໍ່ມັກ. ສະນັ້ນເວລາປະຊາຊົນອິດສະຣາເອນແຄ່ໜຶ່ງຄົນນະພີ່ນ້ອງ ເຮັດໃຫ້ກອງທັບອິດສະຣາເອນພ່າຍແພ້. ສະນັ້ນເມື່ອພະເຈົ້າກ່າວໂຢຊວຍວ່າ, ຈົ່ງລຸກຂຶ້ນ, ເປັນຫຍັງຈຶ່ງໝູບໜ້າຢູ່ຢ່າງນີ້? ຊາດອິດສະຣາເອນໄດ້ເຮັດບາບ, ພວກເຂົາໄດ້ລະເມີດພັນທະສັນຍາທີ່ເຮົາໄດ້ສັ່ງພວກເຂົາໃຫ້ຖືຮັກສາ. ພວກເຂົາໄດ້ເອົາບາງສິ່ງບາງຢ່າງທີ່ຕ້ອງຖືກທຳລາຍນັ້ນ, ພວກເຂົາໄດ້ລັກເອົາມາ ແລະ ອຳໄວ້, ແລະ ເຂົາເອົາສິ່ງເຫຼົ່ານີ້ລວມເຂົ້າກັບສິ່ງຂອງຂອງຕົນ. ດ້ວຍເຫດນີ້ຊາວອິດສະຣາເອນຈຶ່ງສູ້ລົບເຫຼົ່າສັດຕູຂອງພວກເຂົາບໍ່ໄດ້. ພວກເຂົາຖືກຕີໃຫ້ຖອຍໜີໄປ ກໍຍ້ອນວ່າພວກເຂົາເປັນຝ່າຍຕ້ອງຖືກທຳລາຍ. ເຮົາຈະບໍ່ຢູ່ກັບພວກເຈົ້າຕໍ່ໄປ. ຖ້າບໍ່ແກ້ໄຂ, ເຮົາຊິບໍ່ຢູ່ກັບພວກເຈົ້າຕໍ່ໄປ. ໂຢຊວຍກໍຍັງງົງຢູ່ທີ່ພະເຈົ້າຕັດກັບໂຢຊວຍ ແລະ ຜູ້ນຳອິດສະຣາເອນ ບອກວ່າ, ຈົນກວ່າພວກເຈົ້າຈະທຳລາຍສິ່ງທີ່ເຮົາຫ້າມບໍ່ໃຫ້ເອົານັ້ນ. ມາເບິ່ງ, ພະເຈົ້າເວົ້າ, ໂຢຊວຍກໍບໍ່ຮູ້ວ່າແມ່ນຫຍັງ, ຜູ້ນຳອິດສະຣາເອນກໍບໍ່ຮູ້ວ່າຄືຫຍັງ, ແມ່ນຫຍັງຄືສິ່ງທີ່ໃຫ້ອິດສະຣາເອນພ່າຍແພ້. ແລ້ວຖ້າເຮົາມາອ່ານໄປໃນຂໍ້ທີ 13 ຈົ່ງລຸກຂຶ້ນອີກເທື່ອໜຶ່ງ, ມີສອງເທື່ອເດ້ພີ່ນ້ອງ, ລຸກຂຶ້ນທຳອິດຫັ້ນ ໃນຂໍ້ທີ 10 ຢ່າໝູບໜ້າ, ຢ່າມົວແຕ່ອະທິຖານ, ຢ່າມົວແຕ່ນັ່ງຢູ່, ຢ່າມົວແຕ່ຄິດ, ຢ່າມົວແຕ່ນັ້ນ. ຂໍ້ທີ 13 ວ່າ ຈົ່ງລຸກຂຶ້ນ. ເທື່ອທີສອງ ພະເຈົ້າວ່າ ຈົ່ງລຸກຂຶ້ນ ໄປເຮັດພິທີຊຳລະປະຊາຊົນໃຫ້ບໍລິສຸດ ແລະ ຕຽມພວກເຂົາໃຫ້ພ້ອມທີ່ຈະເຂົ້າມາພົບເຮົາ. ພະເຈົ້າບອກວ່າ ພະເຈົ້າຈະມາພົບຊົນຊາດອິດສະຣາເອນ. ແຕ່ກ່ອນທີ່ພະເຈົ້າຈະມາພົບຊົນຊາດອິດສະຣາເອນ ຈະບອກເລື່ອງລາວວ່າເປັນຫຍັງຈຶ່ງພ່າຍແພ້ຕໍ່ການສູ້ລົບກັບເມືອງອາອີເທື່ອນີ້. ແຕ່ພະເຈົ້າບອກໂຢຊວຍ, ໂຢຊວຍບອກວ່າ ຈົ່ງລຸກຂຶ້ນ ແລະ ໄປບອກໃຫ້ຊົນຊາດອິດສະຣາເອນຕຽມຊຳລະຕົນໃຫ້ບໍລິສຸດ ແລະ ຕຽມພວກເຂົາໄວ້ໃຫ້ພ້ອມທີ່ຈະເຂົ້າມາພົບເຮົາ. ຈົ່ງບອກພວກເຂົາໃຫ້ຕຽມພ້ອມໃນມື້ອື່ນ. ຈົ່ງບອກພວກເຂົາໃຫ້ຕຽມພ້ອມໃນມື້ອື່ນ. ພີ່ນ້ອງທີ່ຮັກ, ຕອນທີ່ພະເຈົ້າມາຕັດກັບຊົນຊາດອິດສະຣາເອນທີ່ພູເຂົາ, ພະເຈົ້າບໍ່ໃຫ້ເຂົ້າມາ, ທຸກຄົນຕ້ອງຊຳລະ. ພີ່ນ້ອງຮູ້ບໍ່ວ່າຄວາມຜິດບາບເປັນສິ່ງທີ່ໜ້າກຽດໜ້າຊັງສຳລັບພະເຈົ້າ. ແລະ ພະເຈົ້າບອກທຳພິທີຊຳລະ, ບໍ່ແມ່ນຊຳລະແຄ່ບາງຄົນນະ, ຊຳລະໝົດຊົນຊາດອິດສະຣາເອນ, ໝາຍຄວາມວ່າໃຫ້ທຸກຄົນອອກມາກ່ອນທີ່ຈະມາຫາພະເຈົ້າ, ຊຳລະ, ມີພິທີຊຳລະບາບຂອງຊົນຊາດອິດສະຣາເອນ ແລະ ບອກວ່າເຮົາຊິມາພົບເຂົາມື້ອື່ນເຊົ້າ, ໃຫ້ເຈົ້າເອີ້ນເຂົາມາ ແລະ ທຳພິທີຊຳລະ. ແລະ ໃນຕອນເຊົ້າ ພີ່ນ້ອງ, ພະເຈົ້າກໍມາພົບເຂົາ, ພະເຈົ້າກໍມາພົບເຂົາໃນຕອນເຊົ້າວ່າຈັ່ງໃດ? ສະນັ້ນຈົ່ງບອກພວກເຂົາໃນມື້ອື່ນເຊົ້າ, ພວກເຮົາຈະຖືກນຳອອກມາຂ້າງໜ້າເປັນເຜົ່າ. ຊົນຊາດອິດສະຣາເອນນີ້ ລະອອກມາເປັນເຜົ່າ ເປັນເຜົ່າ ອອກມາເບິດ, ທຳພິທີຊຳລະແລ້ວ. ສະນັ້ນມີສິ່ງສຳຄັນທີ່ໃຫ້ເຮົາຮູ້ວ່າ ເວລາເຮົາຊິເຂົ້າເຝົ້າພະເຈົ້ານີ້ ເຮົາຕ້ອງຊຳລະເດ້ພີ່ນ້ອງ. ເຮົາຊິມານະມັດສະການພະເຈົ້າກໍດີ, ເຮົາຊິເຮັດວຽກການພະເຈົ້າກໍດີ, ເຮົາຫຍັງກໍຕາມ, ເຮົາຢ່າຖືວ່າພະເຈົ້າຂອງເຮົາເປັນແຄ່ພະເຈົ້າຄືຮູບເຄົາລົບ. ເຊິ່ງເຮົາເຫັນເປັນຄືຮູບເຄົາລົບ, ເປັນຮູບນັ້ນ ເຮົາບໍ່ໃຫ້ກຽດ. ເຮົາຕ້ອງຊຳລະຊີວິດເຮົາ, ຕ້ອງຊຳລະຈິດວິນຍານເຮົາ, ຕ້ອງລອບຈິດໃຈເຮົາໃຫ້ສະອາດ ແລະ ບໍລິສຸດ, ເພາະວ່າພະເຈົ້າຕ້ອງການຄວາມບໍລິສຸດ. ຍົກຕົວຢ່າງວ່າເຮົາມານະມັດສະການພະເຈົ້າໃນຄຣິສຕະຈັກ, ເຮົາຖືວ່າຄຣິສຕະຈັກກໍຄືສະຖານທີ່ບໍລິສຸດ. ເຖິງຈະເປັນອາຄານບ້ານຊ່ອງຫຍັງກໍຕາມ, ແຕ່ເປັນຄຣິສຕະຈັກຖືວ່າບໍລິສຸດ. ເຮົາຕ້ອງຊຳລະຊີວິດເຮົາ, ໝາຍຄວາມວ່າ ກ່ອນທີ່ເຮົາຈະມາພົບພະເຈົ້າ, ກ່ອນທີ່ພະເຈົ້າຈະມາພໍ້ເຮົາ, ພົບເຮົານີ້ ໃນລັກສະນະຂອງວິນຍານນີ້ ເຮົາຕ້ອງຕຽມຕົວເຮົາ ແລະ ຊຳລະຊີວິດເຮົາແຕ່ລະຄົນໃຫ້ສະອາດ ເພື່ອເຮົາຈະສາມາດມາພົບພະເຈົ້າໄດ້. ຊົນຊາດອິດສະຣາເອນ ໂຢຊວຍບອກໃຫ້ເຂົາວ່າ ໃຫ້ເຂົາຊຳລະ ໃຫ້ເຂົານັ້ນໄປຊຳລະຕົວ. ແລ້ວພະເຈົ້າວ່າ ສະນັ້ນ ຈົ່ງບອກເຂົາໃນມື້ອື່ນເຊົ້າວ່າ ພວກເຂົາຈະຖືກນຳອອກມາຂ້າງໜ້າເປັນເຜົ່າ. ຖ້າພະເຈົ້າ ພະເຢໂຮວາຄັດເອົາເຜົ່າໃດ ໃຫ້ໃນເຜົ່ານັ້ນເຂົ້າມາເປັນຕະກູນໃນ 12 ເຜົ່າ. ແຕ່ວ່າຖືກເລືອກເອົາຄືເຜົ່າໃດຮູ້ບໍ່? ເຜົ່າຢູດາ. ເຜົ່າຢູດາອອກມາ ແລະ ພະເຈົ້າບອກວ່າ ເຮົາຈະຄັດເອົາເຜົ່າໃດ ໃຫ້ຄົນໃນຄອບຄົວນັ້ນອອກມາຂ້າງໜ້າເທື່ອລະຄົນ. ພະເຈົ້າລະອຽດ ດຶງອອກມາທີລະໜ້ອຍ ຄັດອອກມາທີລະນິດ ວ່າອັນນີ້ ອັນນີ້ຄືນັ້ນ. ຄົນຄົນດຽວ ອາຄານ ຢູ່ໃນເຜົ່າຢູດາ ແລ້ວໃນເຜົ່າອອກມາຕໍ່ພະພັກພະເຈົ້າ. ພະເຈົ້າກໍບອກໂຢຊວຍວ່າ ໃຫ້ເອີ້ນເອົາເຜົ່າຢູດາອອກມາ ແລະ ໃນເຜົ່າເຜົ່າໜຶ່ງຫັ້ນ ກະມີຫຼາຍຕະກູນເນາະ. ຍົກຕົວຢ່າງວ່າ ພີ່ນ້ອງເຜົ່ານີ້ ຖືວ່າເປັນຄຣິສຕະຈັກຊະ ຫຼາຍໆຄຣິສຕະຈັກ. ໃນຄຣິສຕະຈັກໜຶ່ງກໍມີຕະກູນຄືກັນ ຕະກູນນັ້ນ ຕະກູນນັ້ນ ນາມສະກຸນນັ້ນ ຫຼາຍຕະກູນ. ພໍເລືອກອອກມາແລ້ວ ພະເຈົ້າກໍຄັດເລືອກເອົາອີກຕະກູນໜຶ່ງ. ຖ້າເຮົາເບິ່ງໃນເລີ່ມຕົ້ນໃນອັນຂໍ້ທີ 1 ນີ້ເນາະ ແຕ່ຊາວອິດສະຣາເອນໄດ້ລະເມີດໃນສິ່ງຂອງທີ່ຕ້ອງຖວາຍນັ້ນຄື ອາຄານເປັນລູກຂອງການມີ ຫຼານຊາຍຂອງຊັບດີ ແລະ ຄົນໃນຕະກູນເຊຣາເຜົ່າຢູດາ ໄດ້ເອົາສິ່ງຂອງທີ່ຕ້ອງຖວາຍນັ້ນໄປເປັນຂອງຕົນ. ສະນັ້ນ ພະເຈົ້າພະເຢໂຮວາຈຶ່ງໂກດຮ້າຍຊາວອິດສະຣາເອນຢ່າງໜັກ. ຄົນທີ່ເອົາຂອງອອກມານີ້ຊື່ວ່າອາຄານ. ເມື່ອຫຼັງຈາກທີ່ພະເຈົ້າຫ້າມວ່າ ທຳລາຍໝົດທຸກຢ່າງ ອີ່ຫຍັງບໍ່ໃຫ້ເອົາອອກມາ ທຳລາຍແລ້ວເຜົາ. ແຕ່ວ່າອາຄານນີ້ຢາກຈະໄດ້ສິ່ງຂອງເສື້ອ ເປັນເງິນ ເປັນທອງຄຳທີ່ວ່າເຫັນນະ ເກັບມາໄວ້ ແລະ ເຊື່ອງເອົາມານຳ ເຊື່ອງເອົາອອກມານຳ. ພີ່ນ້ອງທີ່ຮັກ ເຮົາເຊື່ອງຄວາມບາບຕໍ່ພະພັກພະເຈົ້າບໍ່ໄດ້ດອກ. ພີ່ນ້ອງເປັນຄຣິສຕຽນ ພີ່ນ້ອງຄວນທີ່ຊຳລະຊີວິດ. ຂ້າພະເຈົ້າ ເມື່ອມີຄົນມາເຊື່ອພະເຈົ້າໃນຄຣິສຕະຈັກ ຕໍ່ວ່າຫຼາຍຄົນບອກວ່າ ເຂົາເຊື່ອພະເຈົ້າ ເຂົາມາເປັນຄຣິສຕຽນ ແຕ່ເຂົາຍັງມີສິ່ງທີ່ເຂົານັບຖືໃນອະດີດ. ຂ້າພະເຈົ້າວ່າບໍ່ກ່ຽວ. ແຕ່ວ່າເມື່ອເຂົາຊິຕັດສິນໃຈເດີນຕາມພະເຈົ້າ ເຂົາຕ້ອງປະຖິ້ມສິ່ງເຫຼົ່ານັ້ນ, ບໍ່ຄວນເອົາເຂົ້າມາຢູ່ໃນເຮືອນໃນຊານ. ບ້ານຄຣິສຕຽນຄວນຈະຊຳລະ, ບ້ານຄຣິສຕຽນຄວນຊຳລະເດ້ພີ່ນ້ອງ. ພີ່ນ້ອງເຊື່ອບໍ່? ຈະເປັນຮູບປັ້ນຮູບຫຍັງ ພີ່ນ້ອງເອົາມາເອ້ເຮືອນຊານນີ້ ຕ້ອງລະວັງຄືກັນເດ້. ມັນມີທີ່ມາທີ່ໄປ. ພີ່ນ້ອງອາດຈະຄິດວ່າບໍ່ສຳຄັນ, ຄິດວ່າບໍ່ສຳຄັນ, ບໍ່ແມ່ນເດ້ພີ່ນ້ອງ. ເຮົາເມີນເສີຍຕໍ່ສິ່ງໃນໂລກນີ້, ແຕ່ສຳລັບພະເຈົ້າແຫຼະ, ພະເຈົ້າບໍ່ໄດ້ວ່າເລື່ອງນີ້ເປັນສິ່ງທີ່ຜ່ານເດ້. ອາຄານນີ້ໄປເອົາຂອງມາ, ລັກລອບອອກມາເປັນເສື້ອຄຸມເສື້ອຫຍັງຂອງຄົນໃນເມືອງເຢຣິໂກ, ໃນເມືອງເຢຣິໂກທີ່ຖືກທຳລາຍ. ແລະ ຈັ່ງໃດພີ່ນ້ອງ, ຫຼັງຈາກນັ້ນ ເຜົ່າຢູດາ ຕະກູນແຕ່ລະເຜົ່າອອກມາ ແລະ ແຕ່ລະຄອບຄົວອີກ, ເຜົ່ານີ້ມາຄອບຄົວເອົາມາ, ຕະກູນນີ້ມີຄອບຄົວອອກມາ, ປາກົດວ່າໄດ້ຄອບຄົວຂອງຜູ້ນີ້ມາ ແລະ ມີລູກຫຼານທີ່ຊື່ວ່າອາຄານ ໄດ້ເອົາສິ່ງຂອງອອກມາ. ແລ້ວຫຼັງຈາກນັ້ນ ອ່ານຕໍ່ໃຫ້ພີ່ນ້ອງຟັງຂໍ້ທີ 16 ວັນໃໝ່ມາແຕ່ເດິກໆ ໂຢຊວຍໄດ້ນຳເອົາຊົນຊາດອິດສະຣາເອນແຕ່ລະເຜົ່າໄປຂ້າງໜ້າ ແລະ ເຜົ່າຢູດາເປັນເຜົ່າທີ່ຖືກເລືອກ. ເຜົ່າ ເຮົາບໍ່ຮູ້ເຜົ່າໃດ ແຕ່ວ່າເຜົ່າຢູດາເປັນຄົນຖືກເລືອກ, ພະເຈົ້າເລືອກ, ພະເຈົ້າເຫັນ ເຫັນວ່າເຮົາແຕ່ລະຄອບຄົວ ແຕ່ລະຫຍັງມີຫຍັງ ພະເຈົ້າເຫັນໝົດເດ້ພີ່ນ້ອງ. ເຮົາເຊື່ອງບໍ່ໄດ້, ເຮົາຊ່ອນບໍ່ໄດ້. ແລະ ບອກວ່າເພິ່ນໄດ້ເອົາເຜົ່າຢູດາໄປຂ້າງໜ້າ ແລະ ຕະກູນເຊຣາໄດ້ຖືກເລືອກ ແລະ ເພິ່ນກໍໄດ້ນຳເອົາຕະກູນເຊຣາໄປຂ້າງໜ້າ. ແຕ່ລະຄອບຄົວ ລະອຽດເດ້ພີ່ນ້ອງ, ເອົາແຕ່ລະຄອບຄົວ ແລະ ຄອບຄົວຊັບດີໄດ້ຖືກເລືອກ, ເພິ່ນໄດ້ເອົາຄອບຄົວຊັບດີໄປຂ້າງໜ້າແຕ່ລະຄົນ ແລະ ອາຄານ ລູກຊາຍຂອງໝີ ຫຼານຊາຍຂອງຊັບດີ ຫຼານ ບໍ່ແມ່ນລູກ ແຕ່ເປັນຫຼານ ລູກຫຼານເຫຼນ. ພະເຈົ້າບໍ່ໄດ້ປ່ອຍເດ້ພີ່ນ້ອງ. ເມື່ອເຮົາເປັນຄຣິສຕຽນ ພະເຈົ້າເບິ່ງແຍງເຮົາແຕ່ປູ່ຍ່າຕາຍາຍມາ, ເໝືອນທີ່ພະເຈົ້າບອກວ່າ ເຈົ້າເປັນລູກຫຼານຕັ້ງປູ່ຍ່າຕາຍາຍຂອງເຈົ້າ ອາບຣາຮາມ, ອີສາກ, ເອຊາວ, ບໍ່ ຢາໂຄບ ແລະ ລູກຫຼານຂອງເຈົ້າ ມາເຖິງລູກຫຼານອິດສະຣາເອນຊົ່ວຍຸກຊົ່ວສະໄໝ ພະເຈົ້າບໍ່ເຄີຍຖິ້ມ. ພະເຈົ້າບໍ່ເຄີຍປະ ແລະ ພະເຈົ້າກໍໄລ່ຕາມລູກຫຼານແຕ່ລະຄົນ ທຸກຄົນ ຄອບຄົວເຮົາ, ພໍ່ແມ່ເຮົາ, ເອື້ອຍນ້ອງໃນຕະກູນເຮົາ, ລູກເຮົາ, ຫຼານເຮົາ, ພະເຈົ້າຮູ້ໝົດ. ພະເຈົ້າຫ່ວງໃຍເດ້ພີ່ນ້ອງ. ອັນນີ້ຫຼານ, ອາການນີ້ເປັນຫຼານເດ້ພີ່ນ້ອງ, ບໍ່ໄດ້ເປັນລູກໃນຕະກູນ, ແຕ່ເປັນຫຼານ ແລະ ບອກວ່າ ສະນັ້ນໂຢຊວຍຈຶ່ງໄດ້ກ່າວແກ່ອາການວ່າ ອອກມາຈາກຄອບຄົວແລ້ວ, ຊັບດີອອກມາ, ຫຼານ ລູກຂອງໝີ, ພະຄຳພີກໍເວົ້າລະອຽດ, ລູກຂອງໝີອອກມາ, ເຈົ້າອາການອອກມາ, ອອກມາ, ອາການກໍອອກມາ. ສະນັ້ນໂຢຊວຍຈຶ່ງກ່າວແກ່ອາການວ່າ ລູກເອີຍ, ຂໍໃຫ້ເຈົ້າຖວາຍສະຫງ່າລາສີແດ່ພະເຈົ້າເຢໂຮວາ. ອັນນີ້ເປັນຫຼານເດ້. ພະເຈົ້າຂອງຊົນຊາດອິດສະຣາເອນສາລະພາບຜິດຕໍ່ພະອົງສາ, ຈົ່ງບອກເຮົາມາດຽວນີ້ວ່າເຈົ້າໄດ້ເຮັດຫຍັງແດ່, ຢ່າພະຍາຍາມປິດບັງເລີຍ. ເມື່ອເຮົາມາສຶກສາເລື່ອງນີ້, ກອງທັບອິດສະຣາເອນພ່າຍແພ້ໃຫ້ກັບເມືອງອາອີ, ເມືອງເລັກນ້ອຍ. ຊົນຊາດອິດສະຣາເອນເປັນໝື່ນໆແສນໆ, ແຕ່ວ່າພ່າຍແພ້ດ້ວຍຄວາມບາບຂອງຫຼານ, ຫຼານໃນຕະກູນຢູດາ, ຫຼານເດ້. ພີ່ນ້ອງ, ຢາກຈະບົດຮຽນໃຫ້ຄວາມຄິດຫຍັງກັບເຮົາ? ບົດຮຽນໃຫ້ເປັນຄວາມຄິດກັບເຮົາວ່າ ເຮົາເປັນຄົນຂອງພະເຈົ້າ, ເຮົາເປັນເຜົ່າໜຶ່ງຂອງພະເຈົ້າ, ພີ່ນ້ອງແຕ່ລະເຜົ່າ, ເຮົາເປັນຊົນຊາດຂອງພະເຈົ້າ, ແລະ ເຮົາມີຕະກູນຕ່າງໆໃນຄອບຄົວຂອງເຮົາ. ລູກຫຼານເຫຼນເຮົານີ້ນະ, ໂດຍສະເພາະແລ້ວ ລູກຫຼານເຫຼນຂອງຢູດາ, ຢູດາກໍຄືຊົນຊາດຂອງພະເຈົ້າ. ອິດສະຣາເອນຄືຊົນຊາດຂອງພະເຈົ້າ, ພະເຈົ້າເປັນຫ່ວງໃຍ. ໃຫ້ພີ່ນ້ອງເອົາໃຈໃສ່ສອດສ່ອງເບິ່ງຄອບຄົວເຮົາ, ລູກຫຼານເຮົາວ່າເຮັດຫຍັງບໍ່ຖືກບໍ່ຜິດ, ໃຫ້ເຮົາບອກ, ໃຫ້ເຮົາເຕືອນ. ບໍ່ຊັ້ນຖ້າເຮົາບໍ່ບອກບໍ່ເຕືອນ, ເຮົາຖືວ່າເຮົາລະເລີຍຕໍ່ຄວາມຮູ້ສຶກຂອງພະເຈົ້າວ່າ ພະເຈົ້າຫ່ວງໃຍຕໍ່ຄອບຄົວ. ຂອບຄຸນພະເຈົ້າ, ພີ່ນ້ອງຢືນຢູ່ໄດ້, ພີ່ນ້ອງມ່ວນຊື່ນ, ພີ່ນ້ອງຍັງສາມາດຢືນຢູ່ໄດ້ໃນປັດຈຸບັນ, ຂອບຄຸນພະເຈົ້າ. ແຕ່ວ່າລູກຫຼານເຮົາລະ, ລູກຫຼານເຫຼນເຮົາລະ, ເຂົາຍັງເຮັດຜິດຕໍ່ພະເຈົ້າຢູ່, ເປັນຫຍັງເຮົາບໍ່ເອົາໃຈໃສ່? ແລະທີນີ້ໂຢຊວຍກໍບອກອາຄານ, ບອກວ່າ ເຈົ້າຈົ່ງບອກເຮົາດຽວນີ້ວ່າເຈົ້າເຮັດຫຍັງແດ່, ຢ່າພະຍາຍາມປິດບັງເລີຍ. ຂອບຄຸນພະເຈົ້າເນາະ, ອາການນະກໍຍອມສາລະພາບ, ເມື່ອໃຫ້ບອກວ່າໃຫ້ສາລະພາບ, ອາການກໍເລີຍຕອບວ່າ ເປັນຄວາມຈິງແທ້ ທີ່ຂ້ານ້ອຍໄດ້ເຮັດບາບຕໍ່ສູ້ພະເຢໂຮວາ ພະເຈົ້າຂອງຊາດອິດສະຣາເອນ ແລະ ຂ້ານ້ອຍໄດ້ເຮັດສິ່ງດັ່ງຕໍ່ໄປນີ້. ບາບທີ່ອາການເຮັດຄືຫຍັງຮູ້ບໍ່? ໃນຂໍ້ທີ 21 ບອກວ່າ ໃນຈຳນວນສິ່ງຂອງທີ່ພວກເຮົາຍຶດມາ, ພະເຈົ້າຫ້າມເອົາອອກມາຈາກເມືອງເຢຣິໂຄເລີຍນະ, ຫ້າມເອົາອອກມາ, ບໍ່ໃຫ້ເອົາຫຍັງອອກມາຈັກຢ່າງ, ໃຫ້ຖິ້ມໃຫ້ເຜົາໝົດ, ເພາະຂອງສິ່ງເຫຼົ່ານັ້ນພະເຈົ້າສັ່ງ. ແຕ່ວ່າອາຄານນີ້ເປັນແຄ່ຫຼານໃນຕະກູນຂອງຢູດາ, ກັບວ່າຢາກໄດ້ສິ່ງຂອງນີ້ ກໍເລີຍໄປລັກລອບຍຶດມາ. ໃນຈຳນວນສິ່ງຂອງທີ່ພວກເຮົາຍຶດມາໄດ້ນັ້ນ, ຂ້ານ້ອຍໄດ້ເຫັນເສື້ອຄຸມງາມຕົວໜຶ່ງຂອງຊາວບາບິໂລນ ແລະ ເງິນໜັກປະມານ 2 ກິໂລກຣາມ, ຄຳແທ່ງໜັກກວ່າເຄິ່ງກິໂລກຣາມ. ຂ້ານ້ອຍຢາກໄດ້ສິ່ງເຫຼົ່ານີ້ຫຼາຍ, ເລີຍໄດ້ເຊື່ອງເອົາໄວ້. ອາການບອກຢາກໄດ້ຫຼາຍ, ໄດ້ຫຼາຍ. ລູກຫຼານເຮົາວ່າ ຢາກໄດ້ຫຼາຍ, ລາງເທື່ອສິ່ງຂອງຜິດ, ຢາກໄດ້ຫຼາຍໃນສິ່ງທີ່ບໍ່ຖືກຕ້ອງ. ຢາກຈະບອກພີ່ນ້ອງ, ໃນຖານະເຮົາເປັນຊົນຊາດຢູດາຂອງພະເຈົ້າ, ຊົນຊາດອິດສະຣາເອນຂອງພະເຈົ້າ, ຜ່ານທາງຄວາມເຊື່ອຂອງເຮົາມີໃນອາບຣາຮາມ. ອາບຣາຮາມເປັນບິດາແຫ່ງຄວາມເຊື່ອ, ແຕ່ເຮົາເປັນຊົນຊາດອິດສະຣາເອນຜ່ານທາງຄວາມເຊື່ອໃນພະເຢຊູ. ຢາກໃຫ້ເລື່ອງນີ້ເປັນເລື່ອງ, ເປັນຂໍ້ຄິດສຳລັບເຮົາທຸກຄົນທີ່ເປັນພໍ່ເປັນແມ່, ໃຫ້ເບິ່ງລູກເບິ່ງຫຼານເຮົາ. ບາງເທື່ອເຮົາບໍ່ເຂົ້າໃຈວ່າເປັນຫຍັງເຫດການຈຶ່ງເກີດຂຶ້ນ, ເປັນຫຍັງຈະມີເລື່ອງລາວໃນຄອບຄົວ, ເປັນຫຍັງຄຣິສຕະຈັກ, ບາງເທື່ອຄຣິສຕະຈັກອ່ອນແອ, ບາງເທື່ອອີ່ຫຍັງອ່ອນແອໃນຊຸມຊົນເຮົາ, ເຮົາໂທດຊ້າຍໂທດຂວາ, ໂທດນັ້ນໂທດນີ້, ໂທດນັ້ນໂທດນີ້, ໂທດນັ້ນ, ເຮົາໂທດ, ເຮົາບໍ່ເຂົ້າໃຈວ່າເບື້ອງຫຼັງຂອງເຫດການເຫຼົ່ານັ້ນຄືຫຍັງ. ພະເຈົ້າລະອຽດອ່ອນເດ້ພີ່ນ້ອງ. ສະນັ້ນອາການກໍເລີຍບອກວ່າ ຂ້ານ້ອຍຢາກໄດ້ສິ່ງນັ້ນຫຼາຍ, ເລີຍໄດ້ເຊື່ອງເອົາໄວ້. ເຊື່ອງເອົາ, ເຊື່ອງອອກມາ. ໃຜຮູ້ແດ່ລະພີ່ນ້ອງ? ໂຢຊວຍກໍບໍ່ຮູ້, ຜູ້ນຳອິດສະຣາເອນກໍບໍ່ຮູ້, ພໍ່ແມ່ປູ່ຍ່າຕາຍາຍຢູດາກໍບໍ່ຮູ້, ຄົນທີ່ຊື່ໝີເປັນພໍ່ກໍບໍ່ຮູ້, ບໍ່ມີໃຜຮູ້, ບໍ່ມີໃຜຮູ້. ຊັບດີທີ່ເປັນປູ່ຫັ້ນກໍບໍ່ຮູ້, ໝີທີ່ເປັນພໍ່ກໍບໍ່ຮູ້, ລູກເຮັດ. ກໍເລີຍແຕ່ວ່າຜູ້ໜຶ່ງທີ່ຮູ້ການກະທຳຂອງລູກຫຼານເຮົາທຸກຄົນຄືພະເຈົ້າ. ຢ່າປະໝາດກັບຊີວິດ, ຢ່າປະໝາດກັບຊີວິດພີ່ນ້ອງ, ຢ່າປະໝາດເດັດຂາດ. ຖ້າພີ່ນ້ອງຢາກດຳເນີນຊີວິດໂດຍມີໄຊຊະນະໃນການດຳເນີນຊີວິດ, ດຳເນີນຊີວິດກັບພະເຈົ້າ, ເດີນຕໍ່ໄປກັບພະເຈົ້າ, ສູ້ຕໍ່ໄປກັບພະເຈົ້າ ໂດຍຊີວິດທີ່ຈຳເລີນ. ພະເຈົ້າໃຫ້ເຮົາມາ ພະເຈົ້າບໍ່ໄດ້ໃຫ້ເຮົາເປັນຫາງ, ແຕ່ພະເຈົ້າບອກວ່າພະເຈົ້າໃຫ້ເຮົາເປັນຫົວ. ເຮົາຕ້ອງຈະເລີນຂຶ້ນຢ່າງດຽວ, ເຮົາບໍ່ມີຄຳວ່າຖອຍຫຼັງ. ໃນພະເຈົ້າເຮົາຕ້ອງຈະເລີນຮຸ່ງເຮືອງຂຶ້ນຕະຫຼອດ. ໃນຊຸມຊົນຂອງພະເຈົ້າຄືກັນ, ຕ້ອງຈະເລີນຂຶ້ນຮຸ່ງເຮືອງຕະຫຼອດ. ແມ່ນບໍ່ລະພີ່ນ້ອງ? ເລີຍໄດ້ເຊື່ອງເອົາໄວ້, ທ່ານຈະພົບສິ່ງເຫຼົ່ານັ້ນຝັງຢູ່ໃຕ້ດິນ, ພື້ນດິນ. ມີອິດສະຣາເອນກໍມີເຕັນເນາະ, ແລະຂຸດຫຼຸມພາຍໃນເຕັນເຊື່ອງເສື້ອຄຸມເມືອງບາບີໂລນ ແລ້ວກໍບອກວ່າ ໃນຜ້າເຕັນຂອງຂ້ານ້ອຍເດີ, ສ່ວນເງິນແມ່ນຢູ່ກ້ອງລຸ່ມນັ້ນ. ເຊື່ອງຄັກເຊື່ອງແນ່ ເພາະວ່າຢາກໄດ້ເງິນໄດ້ທອງ ໄດ້ບໍ່ພີ່ນ້ອງ? ໄດ້. ຢາກໄດ້ສິ່ງຂອງດີບໍ່? ດີ ບໍ່ຜິດ. ແຕ່ວ່າອັນໃດທີ່ເປັນສິ່ງທີ່ພະເຈົ້າຫ້າມ ບໍ່ຄວນແຕະ. ຖ້າພະເຈົ້າສັ່ງວ່າຢ່າຕ້ອງ ກໍຢ່າບໍ່ຕ້ອງ. ຖ້າພະເຈົ້າບອກວ່າຢ່າແຕະ ກໍຢ່າແຕະ. ອັນນີ້ຄືຄຳສັ່ງຂອງພະເຈົ້າ. ຄຳວ່າພະເຈົ້າສັ່ງ ເຮົາຊິໄປລະເມີດຈັ່ງໃດ? ລາວອາດຊິບໍ່ຄິດ, ອາການລາວອາດຊິບໍ່ຄິດ. ລາວບອກວ່າ ດັ່ງນັ້ນໂຢຊວຍຈຶ່ງໃຊ້ຄົນແລ່ນໄປເບິ່ງໃນຜ້າເຕັນ ແລະພົບສິ່ງຂອງດັ່ງກ່າວນັ້ນພ້ອມກັບເງິນຝັງໄວ້ໃນຜ້າເຕັນແທ້, ແມ່ນແທ້. ຂອບຄຸນພະເຈົ້າທີ່ອາການນີ້ລາວສາລະພາບ, ຂອບຄຸນພະເຈົ້າທີ່ລາວຍອມສາລະພາບ. ແຕ່ວ່າຖ້າເຮົາເບິ່ງເລື່ອງລາວແລ້ວ ພະເຈົ້າບໍ່ໄດ້ຍົກໂທດ. ໃນສະໄໝກ່ອນນະ ການອະໄພໂທດພະເຈົ້ານີ້ ຄືການຕັດສິນຂອງພະເຈົ້ານີ້ ບໍ່ແມ່ນຢູ່ໃນພະຄຸນ ແຕ່ເປັນພະເດດ. ທຳຜິດ ທຳລາຍ, ທຳຜິດເລື່ອງຫຍັງກໍຕາຍ ທຳລາຍ ທຳລາຍ ທຳລາຍ. ວິທີການທຳລາຍຄືແກ່ງ, ເອົາກ້ອນຫີນແກ່ງໃຫ້ຕາຍ. ຖ້າເຮົາເບິ່ງຕໍ່ໄປເນາະ, ພະເຈົ້າບອກລ່ວງໜ້າແລ້ວ. ພວກເຂົາຈຶ່ງນຳເອົາສິ່ງຂອງເຫຼົ່ານັ້ນອອກມາຈາກຜ້າເຕັນ ໃຫ້ໂຢຊວຍ ແລະ ຊາວອິດສະຣາເອນທັງໝົດເບິ່ງ, ແລ້ວວາງສິ່ງຂອງນັ້ນລົງຕໍ່ໜ້າພະເຢໂຮວາ. ພະເຈົ້າບໍ່ໄດ້ມາເປັນລັກສະນະໃຫ້ເຮົາເຫັນ. ຍົກຕົວຢ່າງ ເຮົາມາປະຊຸມກັນ ເຮົາບໍ່ເຫັນພະເຈົ້າ, ແຕ່ພະເຈົ້າເຫັນເຮົາ. ຍ່າງຢູ່ໃນໂບດຄືກັນ, ເຮົາບອກວ່າພະເຈົ້າຊົງເປັນຫົວ ຫຼື ສີສະຂອງຄຣິສຕະຈັກ, ພະເຈົ້າເປັນປະມຸກຂອງຄຣິສຕະຈັກ. ເຮົາບໍ່ເຫັນພະເຈົ້າ, ແຕ່ວ່າພະຄຳພີບອກວ່າພະເຈົ້າເປັນຫົວຂອງຄຣິສຕະຈັກ, ເປັນປະມຸກຂອງຄຣິສຕະຈັກ. ເຮົາຕ້ອງຖືຕາມພະຄຳພີ. ບອກວ່າເວລາເຮົາຈະເຂົ້າມາໃນໂບດ ໃນຍາມນະມັດສະການພະເຈົ້າ, ເຮົາຕ້ອງໃຫ້ກຽດ. ເຮົາຮູ້ວ່າພະເຈົ້າຢູ່ນີ້ ແລະ ພະຄຳຂອງພະເຈົ້າ, ສະຖານທີ່ຂອງພະເຈົ້າທີ່ເຮົາເຮັດຄຣິສຕະຈັກ ເປັນບ່ອນທີ່ສັກສິດ, ເປັນບ່ອນສັກສິດ. ຖ້າເຮົາຖືຫຍັງຕາມພະຄຳພີ ບໍ່ຄົດ ບໍ່ງໍ ບໍ່ງ້ຽວງ່າມ, ວ່າພະເຈົ້າວ່າຈັ່ງໃດ ເຮົາກໍວ່າຈັ່ງນັ້ນ, ພະເຈົ້າວ່າຈັ່ງໃດກໍວ່າຈັ່ງຊັ້ນ, ວ່າຈັ່ງໃດກໍວ່າຈັ່ງຊັ້ນ. ເຮົາບໍ່ມີຄຳວ່າແປຢ່າງອື່ນໄປ, ບໍ່ເປັນຫຍັງດອກ. ເຮົາເຂົ້າມາໂບດ ເຮົາເຮັດຫຍັງກໍໄດ້ຕາມໃຈ, ລົບຫຼູ່ສະຖານທີ່ຂອງພະເຈົ້າ ເຮັດຕາມໃຈ, ມັນບໍ່ແມ່ນ. ພະເຈົ້າກໍຄືພະເຈົ້າ. ເຮົາຕ້ອງໃຫ້ກຽດພະອົງ. ພະເຈົ້າອິດສະຣາເອນບໍ່ເຫັນ, ແຕ່ວ່າພະເຈົ້າຕັດຜ່ານກັບໂຢຊວຍ ແລະ ບອກວ່າ ໂຢຊວຍ ແລະ ຊາວອິດສະຣາເອນທຸກຄົນຈຶ່ງໄດ້ຈັບອາການຕະກູນເຊຣາ ພ້ອມທັງຍຶດເອົາເງິນ, ເສື້ອຄຸມ, ແທ່ງຄຳ ຕໍ່ທັງລູກຊາຍຍິງໝົດເລີຍພີ່ນ້ອງ, ເອົາມາໝົດ. ອາການມີລູກຊາຍຍິງເອົາມາໝົດ, ທັງລູກຊາຍຍິງ, ຝູງສັດ, ລໍ້ແກະ, ຜ້າເຕັນ ແລະ ສິ່ງອື່ນທີ່ເປັນອາຄານຢູ່ຫັ້ນນະ, ເປັນຜ້າເຕັນຜ້າຫຍັງທີ່ຢູ່ໃນເຮືອນ, ຊັບສິ່ງຂອງຢູ່ໃນເຕັນຂອງອາການ ເອົາອອກມາໝົດ. ແລະ ບອກວ່າ ໂຢຊວຍບອກວ່າ ແລະ ສິ່ງອື່ນໆອີກທຸກຢ່າງທີ່ລາວມີ ແລະ ພວກເຂົາໄດ້ນຳໄປທີ່ຫ້ອມພູ, ເອົາໄປໄກໆ ຫ່າງຈາກຊົນຊາດອິດສະຣາເອນ ໄປຫ້ອມພູພຸ້ນນະ, ເອົາໄປຫ້ອມພູອາໂຄ. ໂຢຊວຍໄດ້ກ່າວວ່າ ເປັນຫຍັງເຈົ້າຈຶ່ງເຮັດໃຫ້ພວກເຮົາເດືອດຮ້ອນຢ່າງນີ້? ໂຢຊວຍໄດ້ເວົ້າກັບອາການ ເປັນຫຍັງເຈົ້າຈຶ່ງເຮັດເດືອດຮ້ອນຢ່າງນີ້? ພີ່ນ້ອງທີ່ຮັກ, ເຫດການເຫຼົ່ານີ້ເປັນເລື່ອງທີ່ໃຫ້ເຮົາເຫັນວ່າເປັນສິ່ງທີ່ ເປັນຫຍັງເຈົ້າຈຶ່ງເຮັດໃຫ້ເຮົາເດືອດຮ້ອນແບບນີ້? ແລ້ວໃນທີ່ສຸດ ພະເຈົ້າເຮັດຈັ່ງໃດກັບພວກນີ້ບໍ່? ບັດນີ້ພະເຈົ້າພະເຢໂຮວາຈະເຮັດໃຫ້ເຈົ້າເດືອດຮ້ອນ. ພໍກ່າວແລ້ວ ທຸກຄົນກໍເອົາແກ່ງກ້ອນຫີນໃສ່ອາການຈົນຕາຍ. ອັນນີ້ຄືວິທີການລົງໂທດຂອງພະເຈົ້າໃນສະໄໝອະດີດ ຄືດ້ວຍເດດພະເຈົ້າທຳລາຍຢ່າງດຽວ, ຜິດຢ່າງດຽວ ທຳລາຍ ທຳລາຍ. ແຕ່ເຮົາຢູ່ໃນທຸກມື້ນີ້ ເຮົາຢູ່ໃນສະໄໝພະຄຸນ, ຂອບຄຸນພະເຈົ້າ. ເຮົາທຳບາບ, ເຮົາເຮັດບາບຫຼາຍຄັ້ງຫຼາຍຫົນ, ແຕ່ພະເຈົ້າກໍອະໄພໃຫ້ໂທດ, ສາລະພາບແລ້ວພະເຈົ້າກໍອະໄພ. ພະຄຳພີບອກວ່າ ຖ້າທ່ານສາລະພາບຄວາມຜິດບາບຂອງທ່ານ, ພະເຈົ້າຜູ້ຊົງສັດຊື່ ແລະ ທ່ຽງທຳກໍຈະອະໄພໃຫ້ທ່ານ. ບາບຜິດບາບນ້ອຍພະເຈົ້າອະໄພ. ເມື່ອເຮົາມາເຊື່ອພະເຢຊູ ບາບເຮົາທັງໝົດໂລດ ພະເຈົ້າກໍອະໄພ, ແຕ່ສະໄໝນັ້ນບໍ່ໄດ້. ແລ້ວເຂົາບອກວ່າ ພໍສຸດແລ້ວ ທຸກຄົນກໍແກ່ງກ້ອນຫີນໃສ່ອາການຈົນຕາຍ. ພວກເຂົາຍັງໄດ້ແກ່ງກ້ອນຫີນໃສ່ຄົນໃນຄອບຄົວ. ອ່ານພະຄຳພີແລ້ວ ເຮົາອາດຈະຄິດວ່າພະເຈົ້າໂຫດຮ້າຍ. ພະເຈົ້າເປັນຫຍັງຄືໂຫດຮ້າຍແບບຊີ້? ເພາະນີ້ຄືພະເຈົ້າ ເປັນກົດເກນຂອງພະເຈົ້າໃນສະໄໝພະຄຳພີເດີມ. ແລະ ບອກວ່າ ແກ່ງກ້ອນຫີນໃສ່ອາຄານຈົນຕາຍ, ພວກເຂົາຍັງແກ່ງກ້ອນຫີນໃສ່ຄົນໃນຄອບຄົວຂອງລາວ ແລະ ຈູດອີກເດ້ພີ່ນ້ອງ, ຈູດພວກເຂົາຕະຫຼອດທັງທຸກສິ່ງທີ່ພວກເຂົາມີ. ຫຼັງຈາກນັ້ນພວກເຂົາກໍເອົາດິນໄວ້ໃຫ້ເປັນກອງຖົມລາວໄວ້. ນີ້ຄືການລົງໂທດຂອງພະເຈົ້າໃນສະໄໝນັ້ນ. ເຮົາຟັງແລ້ວເຮົາຈະວ່າພະເຈົ້າໂຫດຮ້າຍ, ແຕ່ເປັນໃນສະໄໝນັ້ນ. ຖ້າເຮົາຢູ່ໃນສະໄໝນັ້ນ, ຖ້າເຮົາມີສິ່ງເຫຼົ່ານີ້ເກີດຂຶ້ນ, ພະເຈົ້າກໍຕ້ອງເຮັດກັບເຮົາຄືກັນ. ແຕ່ວ່າເຮົາຢູ່ໃນສະໄໝພະຄຸນ, ເຮົາຢູ່ໃນສະໄໝພະຄຸນກໍຄືວ່າເມື່ອພະເຢຊູມາ, ພະອົງມາແລ້ວ ເຮົາທຸກຄົນຢູ່ນີ້ ຜູ້ເປັນຊົນຊາດໃດກໍຕາມ ເຮົາມາຫາພະເຢຊູ, ເຮົາໄດ້ຮັບເປັນຄົນຊອບທຳໂດຍທາງຄວາມເຊື່ອ ແລະ ເຮົາກໍໄດ້ຮັບເປັນຄົນດີໃນທາງຄວາມເຊື່ອ. ເຮົາລອດໄດ້ບໍ່ແມ່ນໂດຍຄວາມດີຂອງເຮົາ, ແຕ່ໂດຍພະຄຸນ ເພາະຄວາມເຊື່ອທີ່ເຮົາມີໃນພະເຢຊູ, ເຮົາກໍໄດ້ລອດແລ້ວ ດ້ວຍພະຄຸນຂອງພະເຈົ້າ. ພະຄຸນພະເຈົ້າ ເຮົາຢູ່ທຸກມື້ນີ້ ພີ່ນ້ອງທີ່ຮັກ, ທີ່ເຮົານັ່ງຢູ່ໄດ້, ທີ່ເຮົາຢູ່ໄດ້ທຸກມື້ນີ້, ເຮົາເດີນມາໄດ້, ເຮົາຍ່າງມາໄດ້, ຕໍ່ເຮົາເຮັດຜິດຕໍ່ພະເຈົ້າຫຼວງຫຼາຍອະດີດກໍຕາມ, ແຕ່ເຮົາຢູ່ມາໄດ້ທຸກວັນນີ້ເພາະພະຄຸນພະເຈົ້າເທົ່ານັ້ນ. ແຕ່ວ່າເຮົາຢ່າປະໝາດໃນເລື່ອງວ່າໂດຍພະຄຸນ ບໍ່ເປັນຫຍັງດອກ, ພະຄຸນພະເຈົ້າບໍ່ເປັນຫຍັງ, ເຮົາຄິດວ່າຕອນນັ້ນບໍ່ເປັນຫຍັງ, ບໍ່ເປັນຫຍັງ, ບໍ່ແມ່ນ. ແຕ່ຢ່າລືມວ່າພະເຈົ້າຍັງເປັນພະເຈົ້າ, ເຮົາຕ້ອງໃຫ້ກຽດພະເຈົ້າ. ແລະ ໃນທີ່ສຸດ ຫຼັງຈາກນັ້ນ ພີ່ນ້ອງ, ເຫດການເກີດຂຶ້ນນີ້ ໃນພະຄຳພີໂຢຊວຍນີ້ ບົດທີ 7 ນີ້ ໃຫ້ເຮົາເຫັນມີເລື່ອງລາວທີ່ຈະໃຫ້ເຮົາຮຽນຮູ້ຢ່າງໜຶ່ງ ກໍຄືວ່າ ເມື່ອມີຫຍັງເກີດຂຶ້ນໃນທ່າມກາງຊຸມຊົນຂອງພະເຈົ້າ, ຜູ້ນຳ ແລ້ວກໍຜູ້ນຳຊົນຊາດຕ່າງໆ ຄວນຈະອະທິຖານຕໍ່ພະເຈົ້າ ແລະ ສະແຫວງຫາສິ່ງທີ່ຊ່ອນເລັ້ນ ເຖິງເຮົາຮູ້ບໍ່ຮູ້. ພະເຈົ້າບອກວ່າໃຫ້ອະທິຖານຕໍ່ພະເຈົ້າ ແລະ ພະເຈົ້າຈະບອກສິ່ງທີ່ຍັງເຮົາບໍ່ຮູ້ນັ້ນໃຫ້ແກ່ເຮົາ. ພີ່ນ້ອງ, ການອະທິຖານເປັນສິ່ງທີ່ສຳຄັນ. ຂອບຄຸນພະເຈົ້າທີ່ພີ່ນ້ອງໃນເມືອງເຟຣສໂນ, ຂອບຄຸນພະເຈົ້າ ມີລາຍການແຕ່ລະເດືອນ, ແຕ່ລະເດືອນ ຂ້າພະເຈົ້າກໍຕິດຕາມເດ້. ມີຄວາມມ່ວນຊື່ນ. ຂອບຄຸນພະເຈົ້າທີ່ມີຊີວິດຊີວາກໍມ່ວນຊື່ນ, ກໍບໍ່ເປັນຫຍັງ. ແຕ່ຢ່າລືມຢ່າງໜຶ່ງເດີ້ພີ່ນ້ອງ, ຢາກໃຫ້ເຮົາເອົາໃຈໃສ່ໃນເລື່ອງການອະທິຖານຕໍ່ພະເຈົ້າ, ເພາະວ່າຖ້າເຮົາຊິໄປຂ້າງໜ້ານະ, ເຮົາຊິບໍ່ຢຸດແຕ່ເທົ່ານີ້. ງານພະເຈົ້າ ພີ່ນ້ອງເຮັດຊຸມຊົນ, ພີ່ນ້ອງເຮັດທຸກເດືອນກໍດີ, ພີ່ນ້ອງປີລະເທື່ອພາກຫ້ານີ້ ທີ່ເອີ້ນວ່າພາກຫ້ານີ້ ເຮົາເຮັດນີ້ ເຮົາຕ້ອງການຝ່າຍວິນຍານ. ຈັ່ງໃດກໍຕາມ, ຢາກໃຫ້ບົດຮຽນມື້ນີ້ເປັນບົດຮຽນທີ່ສອນໃຈເຮົາ, ເປັນບົດຮຽນທີ່ໃຫ້ຂໍ້ຄິດຂອງເຮົາວ່າ ຢ່າເມີນເສີຍລະເລີຍຕໍ່ຄອບຄົວຂອງເຮົາ. ເຮົາອາດຈະພ່າຍແພ້, ເຮົາອາດຈະພ່າຍແພ້ ເຮົາບໍ່ຮູ້. ແຕ່ວ່າເມື່ອເຮົາມີການພ່າຍແພ້, ຢາກໃຫ້ພວກເຮົານີ້ໄດ້ອະທິຖານຕໍ່ພະເຈົ້າ ແລະ ທູນຕໍ່ພະເຈົ້າ, ເພາະວ່າພະເຈົ້າຊົງຮູ້ເຖິງສາເຫດຕ່າງໆທີ່ເກີດຂຶ້ນ. ຢ່າງທີ່ຜ່ານມາ ພີ່ນ້ອງເວົ້າເລື່ອງໂຄວິດ, ໂຄວິດຫຍັງ ເປັນເລື່ອງທີ່ວ່າຍາກເນາະ, ເຮົາຮັບບໍ່ໄດ້. ແຕ່ວ່າພະເຈົ້າບອກແລ້ວ, ພະເຈົ້າເຄີຍທຳລາຍລ້າງໂລກດ້ວຍນ້ຳຖ້ວມ, ແຕ່ວ່າໃຜຊິຄາດຄິດວ່ານ້ຳຊິຖ້ວມລ້າງໂລກ? ແຕ່ພະເຈົ້າກໍໃຫ້ໂລກລະບາດລ້າງໂລກ, ແລະ ກໍເປັນສັນຍານເຕືອນໃຫ້ເຮົາຮູ້ວ່າ ວັນເວລາຂອງພະເຈົ້ານັ້ນໃກ້ເຂົ້າມາທຸກທີ, ຕາມພະສັນຍາ ຫຼື ພະຄຳພີຂອງພະເຈົ້າເວົ້າໄວ້. ເມື່ອມີຫຍັງເກີດຂຶ້ນໃນທ່າມກາງຄຣິສຕຽນນີ້ ເຮົາບໍ່ສະທົກສະທ້ານ. ແລ້ວກໍຂອບຄຸນພະເຈົ້າ ພີ່ນ້ອງ ທີ່ພີ່ນ້ອງຍັງສາມາດໂຮມໂຕກັນໄດ້, ຕໍ່ວ່າຊິໂຮມເຫຼືອແປດ ເຫຼືອຫ້າລົງມາ, ແຕ່ຢ່າງໜ້ອຍກໍຍັງມີການທີ່ຮ່ວມຕົວກັນເພື່ອທີ່ຈະເຮັດສິ່ງທີ່ດີເພື່ອພະເຈົ້າ. ອັນນີ້ເປັນບົດຮຽນສອນໃຈເຮົາວ່າ ເມື່ອມີຫຍັງເກີດ ໃຫ້ເຮົາອະທິຖານ, ໃຫ້ເຮົາອະທິຖານ ແລະ ຂໍ້ສຳຄັນທີ່ສຸດກໍຄືວ່າ ຢາກໃຫ້ພວກເຮົານີ້ເອົາໃຈໃສ່ຕໍ່ຄອບຄົວຂອງເຮົາແຕ່ລະຄົນ, ລູກຫຼານເຮົາແຕ່ລະຄົນ, ເບິ່ງແຍງພີ່ນ້ອງ, ຢ່າໃຫ້ເຂົາສູນເສຍໄປຈາກພະຄຸນຂອງພະເຈົ້າ. ມາເຖິງໂຢຊວຍບົດທີ 7 ແລະ ຂ້າພະເຈົ້າມີອີກຄຳສຸດທ້າຍ, ຄຳວ່າຈົ່ງລຸກຂຶ້ນໃຫ້ພີ່ນ້ອງອີກ. ໃນພະຄຳພີໃນຕອນໜຶ່ງ ຂ້າພະເຈົ້າອ່ານແລ້ວຂ້າພະເຈົ້າກໍມັກ, ບອກວ່າໃນເອສາຍາບົດທີ 60 ຂໍ້ທີ 1 ເຖິງຂໍ້ທີ 3 ບອກວ່າຈັ່ງໃດ? ອິດສະຣາເອນ, ເຢຣູຊາເລັມເອີຍ, ຈົ່ງລຸກຂຶ້ນ. ອັນນີ້ລຸກຂຶ້ນອັນທີສາມ. ເຢຣູຊາເລັມເອີຍ, ຈົ່ງລຸກຂຶ້ນ, ສ່ອງແຈ້ງດັ່ງດວງຕາເວັນ. ພະເຈົ້າພະເຢໂຮວາໄດ້ໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ ມືດໄດ້ປົກຄຸມພວກເຂົາ. ແຕ່ສຳລັບເຈົ້າເອງນະ ແສງແຈ້ງໄດ້ສ່ອງມາເຈົ້າ, ເປັນແສງແຈ້ງທີ່ມາຈາກພະເຢໂຮວາ, ຄືພະອົງຈະບໍ່ມາຢູ່ນຳທ່ານດ້ວຍສະຫງ່າລາສີ, ແສງຂອງເຈົ້າຈະເປັນແສງທີ່ນຳບັນດາປະຊາຊາດທັງຫຼາຍ. ພີ່ນ້ອງທີ່ຮັກ, ສິ່ງໜຶ່ງທີ່ເຮົາຄວນຈະຄິດໃນສຸດທ້າຍຂອງຊີວິດກໍຄືວ່າການປະກາດ. ຢ່າງພີ່ນ້ອງຮ້ອງເພງລຸກຂຶ້ນເຖີດ ຄຣິສຕຽນລາວ, ຊ້າເຮັດຫຍັງຕ້ອງນຳວິນຍານ. ມ່ວນບໍ່ພີ່ນ້ອງ? ຟັງແລ້ວຊຶ້ງເດ້. ຂ້າພະເຈົ້າກໍມັກເພງນີ້ເດ້. ລຸກຂຶ້ນເຖີດ ຄຣິສຕຽນລາວ, ຊ້າເຮັດຫຍັງຮີບນຳວິນຍານ. ໄປ ປີນີ້ນຳວິນຍານຈັກຄົນລະ? ພີ່ນ້ອງນຳວິນຍານຈັກຄົນລະ? ຮ້ອງເພງ ສາເຮັດຫຍັງຮີບນຳວິນຍານ ພາກັນໄປປະກາດ ເອົາຄົນມາຫາພະເຈົ້າ. ຄຣິສຕະຈັກທີ່ຂ້າພະເຈົ້າຢູ່ ເວລາໃດບໍ່ມີຄົນມາໂບດ ຫຼື ບໍ່ມີຄົນຮັບເຊື່ອນີ້ ຂ້າພະເຈົ້າຮູ້ສຶກບໍ່ສະບາຍໃຈ. ທຸກອາທິດໃນໂບດຈະມີຄົນມາ ພີ່ນ້ອງພາມາ ແລະ ຮັບເຊື່ອພະເຈົ້າ. ແລະ ເປົ້າໝາຍຂອງຂ້າພະເຈົ້າກໍຄືວ່າ ເມື່ອຮັບເຊື່ອແລ້ວ ພາຍໃນປີນີ້ ຢ່າງໜ້ອຍຕ້ອງທຳຕາມພະມະຫາບັນຊາຂອງພະເຈົ້າ ໃຫ້ເຂົາໄດ້ເຊື່ອບັບຕິສະມາໃນນາມແຫ່ງພະບຸດ ພະບິດາ ພະວິນຍານບໍລິສຸດ ຕ້ອງເຮັດ. ເພາະນີ້ຄືຄຳສັ່ງ ພະເຈົ້າໃຫ້ເຮົາປະກາດ. ສະນັ້ນ ເມື່ອເຮົາເຊື່ອພະເຢຊູແລ້ວ ພະເຢຊູເປັນຄວາມສະຫວ່າງ ແລະ ເມື່ອຕັ້ງແຕ່ພີ່ນ້ອງຮັບເຊື່ອພະເຢຊູແລ້ວຫັ້ນນະ ຄວາມສະຫວ່າງຂອງພະເຢຊູເຂົ້າມາໃນຊີວິດພີ່ນ້ອງ. ແຕ່ວ່າຄວາມສະຫວ່າງໄດ້ຈືດຈາງລົງ ມອດລົງໄປ ເຮົາບໍ່ໄດ້ຈຸດຕະກຽງແຫ່ງໄຟວິນຍານຂຶ້ນ. ເອຊາຍາກໍເລີຍເຕືອນຊົນຊາດອິດສະຣາເອນ ເຕືອນພວກເຢຣູຊາເລັມວ່າ ຈົ່ງລຸກຂຶ້ນ. ເຖິງເວລາແລ້ວທີ່ເຮົາຈະລຸກຂຶ້ນ. ພະເຈົ້າສັ່ງໃຫ້ລຸກຂຶ້ນ. ເຮັດຫຍັງ? ໃຫ້ແສງແຈ້ງຈາກຕົວເຈົ້າຢ່າງດວງຕາເວັນ. ພະເຈົ້າ ພະເຢໂຮວາຢາກໃຫ້ສະຫງ່າລາສີຢູ່ໃນຕົວເຈົ້າ ອອກໄປສູ່ຊົນຊາດອື່ນໆ. ຊົນຊາດອື່ນໆນະ ເຂົາຖືກຄວາມມືດປົກຄຸມເຂົາ, ແຕ່ສຳລັບເຮົານະ ເຮົາໄດ້ຮັບແສງສະຫວ່າງຈາກພະເຢຊູ ແລະ ບອກວ່າພະອົງເປັນຜູ້ນຳສະຫງ່າລາສີໃຫ້ເຮົາ. ພີ່ນ້ອງໄດ້ມີສະຫງ່າລາສີຈາກພະເຈົ້າ, ພີ່ນ້ອງໄດ້ຮັບຄວາມສະຫວ່າງຈາກພະເຈົ້າແລ້ວ ແລະ ເປັນເວລາທີ່ເຮົາຈະຕ້ອງລຸກຂຶ້ນອີກຄັ້ງໜຶ່ງ. ເອເມນບໍ່ພີ່ນ້ອງ? ເອເມນ. ຂອບຄຸນພະເຈົ້າທີ່ເຮົາມີກິດຈະກຳຫຼາຍໆຢ່າງດີ. ຂອບຄຸນພະເຈົ້າ, ແຕ່ວ່າເຮົາຕ້ອງນຳວິນຍານ. ເຮົາຕ້ອງປະກາດ. ຢ່າບອກວ່າຄົນລາວປະກາດຍາກ, ຢ່າບອກວ່າຄົນລືປະກາດຍາກ. ບໍ່ຍາກ. ພີ່ນ້ອງມີແຕ່ອ້າງວ່າຄົນລາວປະກາດຍາກ, ພີ່ນ້ອງປະກາດຍາກ, ປະກາດຢູ່ຟາສໂນຍາກ, ປະກາດຢູ່ແຊນດຽໂກຍາກ, ປະກາດຢູ່ສະຕັອກຕັນຍາກ, ປະກາດ ບໍ່ຍາກ. ປະກາດບໍ່ຍາກ, ເພາະນີ້ເປັນນ້ຳພະໄທພະເຈົ້າ. ພະເຢຊູກ່າວວ່າຫຍັງພີ່ນ້ອງ? ເຂົ້າໃນນາເຫຼືອງອາລ່າມ. ເຖິງເວລາກ່ຽວແລ້ວ, ໃຜຊິໄປກ່ຽວ? ຮ້ອງເພງວ່າ ເຮົາຈະໃສ່ຜູ້ໃດໄປ ແລະ ຜູ້ໃດຈະໄປແທນເຮົາ? ພີ່ນ້ອງຮ້ອງມ່ວນບໍ່? ຮ້ອງມ່ວນບໍ່ພີ່ນ້ອງ? ລຸກຂຶ້ນເຖີດ. ຮ້ອງພ້ອມກັນເບິ່ງ. ລຸກຂຶ້ນເຖີດ ຄຣິສຕຽນລາວ ສາເຮັດຫຍັງ ຮີບນຳວິນຍານ ພາກັນໄປ. ຄົນຕ້ອງການ. ຂ້າໄດ້ຍິນພະສຸລະສຽງ ເຈົ້າຕັດ ເຮົາຕ້ອງ ຢ່ານັ່ງແຕ່ຮ້ອງໃນໂບດເດີ. ພີ່ນ້ອງນັ່ງຮ້ອງໃນໂບດ, ເວລາພີ່ນ້ອງມີກິດຈະກຳສະຖີ ຂ້າພະເຈົ້າກໍເຫັນພີ່ນ້ອງຮ້ອງມ່ວນເພງ. ລຸກຂຶ້ນເຖີດ, ເຮົາລຸກຂຶ້ນ, ລຸກຂຶ້ນເຖີດ, ຄຣິສຕຽນລາວ ສາເຮັດຫຍັງ ຮີບນຳວິນຍານ. ເມື່ອກີ້ຂ້າພະເຈົ້ານັ່ງຫັ້ນ ພີ່ນ້ອງຂຶ້ນໄປຮ້ອງ, ຂ້າພະເຈົ້າກົ້ມໜ້າລົງ, ຂ້າພະເຈົ້າຊາບຊຶ້ງວ່າລຸກຂຶ້ນເຖີດ ຄຣິສຕຽນເຮົາ ເພື່ອສາເຮັດຫຍັງນຳວິນຍານ. ສິ່ງໜຶ່ງທີ່ຢາກຈະໜູນໃຈພີ່ນ້ອງໃນການຟື້ນຟູເທື່ອນີ້ກໍຄືວ່າ ໃຫ້ພີ່ນ້ອງລຸກຂຶ້ນ ຮັບເອົາຄວາມສະຫວ່າງຂອງພະເຢຊູມາໃນຊີວິດ, ເລີ່ມຕົ້ນຊີວິດໃໝ່ກັບພະເຈົ້າ. ຢ່າໄປໃສ່ໃຈໃນເລື່ອງຕ່າງໆທີ່ເກີດຂຶ້ນ, ລືມມັນ, ຢ່າເວົ້າເລື່ອງເກົ່າ, ຢ່າເລົ່າຄວາມເດີມ, ແຕ່ວ່າເບິ່ງດວງຈິດວິນຍານຈຳນວນຫຼວງຫຼາຍທີ່ຍັງບໍ່ຮູ້ຈັກພະເຈົ້າ. ປີນີ້ຜ່ານມາມີຄົນໃໝ່ເຂົ້າມາໂບດບໍ່? ມີຄົນໃໝ່ມາໂບດບໍ່? ບໍ່ມີ. ມີແຕ່ຄົນເກົ່າຍ້າຍໄປຍ້າຍມາ, ແຕ່ກໍຍັງດີຢູ່ ໄປຢູ່ນຳກັນ, ບໍ່ໜີຈາກຄຣິສຕະຈັກ. ພີ່ນ້ອງ, ເຮົາຕຸ້ມເອົາກັນກໍດີເພື່ອພະລັງ, ແຕ່ວ່າພີ່ນ້ອງຕ້ອງອອກໄປປະກາດ ບອກໃຫ້ຄົນຮູ້ເລື່ອງພະເຢຊູ. ຕັ້ງແຕ່ມື້ນີ້ ການຟື້ນຟູໃນປີນີ້ ຢ່າເປັນການຟື້ນຟູທ້າທາຍພີ່ນ້ອງ. ຕັ້ງແຕ່ມື້ນີ້ເປັນຕົ້ນໄປ ຢາກໃຫ້ພວກພີ່ນ້ອງ ໂດຍສະເພາະສະຕີ, ສະຕີຫຼາຍ ເພາະວ່າສະຕີມັກຮ້ອງເພງນີ້, ໂດຍສະເພາະສະຕີ, ຜູ້ຊາຍໜ້ອຍ, ມີແຕ່ອາຈານກັບຜູ້ນຳສອງສາມຄົນ. ຖ້າພວກນີ້ຫາຍ ພວກນ້ອງກໍບໍ່ມີຄົນ. ສະຕີຫຼາຍ, ເບິ່ງນັ່ງຂ້າງນີ້ມີແຕ່ສະຕີທັງນັ້ນ. Happy Mother's Day ມື້ອື່ນ Happy Mother's Day ສຳລັບສະຕີ. ສະນັ້ນພີ່ນ້ອງທີ່ຮັກ, ໃນການຟື້ນຟູເທື່ອນີ້ ຢ່າມົວແຕ່ມູບໜ້າ, ຢ່າມົວແຕ່ນັ່ງເສົ້າໃຈກັບອະດີດ, ຢ່າມົວແຕ່ຄິດເລື່ອງລາວ, ແຕ່ພະເຈົ້າຢາກໃຫ້ເຮົາເລີ່ມມາຊຳລະຊີວິດເຮົາແຕ່ລະຄົນ. ຄຣິສຕະຈັກຂອງພະເຈົ້າໃນ 7 ປີທີ່ຜ່ານມາບໍ່ມີການຟື້ນຟູ ຄືຫຍັງ? ຄືຄວາມອ່ອນແອ. ໂທມາຖາມ ຈັກຊິເປັນໄປໄດ້ ເປັນຈັ່ງໃດ ອາຈານ ຈັກເອື້ອຍ ຊິເປັນຈັ່ງໃດບໍ່ເອື້ອຍ ຈັກຊິເປັນຈັ່ງໃດ ເປັນຈັ່ງໃດ ຊິເປັນໄປໄດ້ບໍ່ ເອົ້າ ເປັນໄປໄດ້ ບອກວ່າບໍ່ໄດ້ເດີ ບໍ່ໄດ້ຕອນນັ້ນປາຍເດືອນເດີ ເອົາອັນໃດກໍໄດ້ ເອົາໂລດ ຢ່າງໜ້ອຍກໍໄດ້ເລີ່ມຕົ້ນສິ່ງດີໆ ເມື່ອພະເຈົ້າເລີ່ມຕົ້ນການດີໃນພວກເຮົາແລ້ວ ພະອົງຈະເຮັດສຳເລັດ ເອແມນ ປີໜ້າເຮົາຊິຫຼາຍກວ່ານີ້ ແຕ່ຢ່າລືມໄດ໋ ຖ້າເຮົາບໍ່ຫຼາຍ ຄົນເກົ່າກໍໄປໝົດເດ້ ປີໜ້າມານີ້ ຄົນເກົ່າໆ ເຖົ້າໆ ແກ່ໆ ເຈັບແຂນກໍຈະໄປຫາຍເລີຍ ຕ້ອງມີຄົນມາເພີ່ມອີກ ສະນັ້ນ ສຸດທ້າຍກໍຄືວ່າ ຈົ່ງລຸກຂຶ້ນ ໃຫ້ຄວາມສະຫວ່າງຂອງພະເຢ ເພາະພະເຢຊູບອກວ່າ ເຮົາເປັນຕະກຽງ ແລະ ແສງສະຫວ່າງ ເມື່ອຈຸດຂຶ້ນແລ້ວບໍ່ສາມາດເອົາກະຖັງມາຄອບໄວ້ ຈົ່ງສ່ອງສະຫວ່າງຕົວຄົນໃນເຮືອນຊານ ແລະ ໃນຊຸມຊົນຂອງເຮົາ ເອແມນບໍ່ພີ່ນ້ອງ? ໃຫ້ລຸກຂຶ້ນເທື່ອນີ້ ຈົ່ງລຸກຂຶ້ນ ບໍ່ບອກໃຫ້ລຸກໄດ້ພະເຈົ້າ ເວົ້າຕາມຂ້າພະເຈົ້າ ຈົ່ງລຸກຂຶ້ນ ຢ່າໝອບໜ້າ ພະເຈົ້າສັ່ງ ຈົ່ງລຸກຂຶ້ນ ສາລະພາບບາບ ຈົ່ງລຸກຂຶ້ນ ຮັບເອົາແສງສະຫວ່າງພະເຢຊູ ຮັບເອົາຕະກຽງຂອງພະເຢຊູ ແລະ ຂ້າພະເຈົ້າຫວັງວ່າຄຣິສຕະຈັກພີ່ນ້ອງຈະຈະເລີນເຕີບໂຕໃນເທື່ອນີ້ ໃຫ້ພີ່ນ້ອງທຳຕາມມະຫາບັນຊາຂອງພະເຈົ້າເນາະ ໃຫ້ເຮົາອະທິຖານນຳກັນ ຂໍໃຫ້ພະຄຳພະເຈົ້າໃນເຊົ້າມື້ນີ້ ເປັນການຟື້ນຟູຈິດວິນຍານຂອງເຮົາແຕ່ລະຄົນ ໃຫ້ເຮົາຮູ້ວ່າພະຄຳຂອງພະເຈົ້ານັ້ນມີສິ່ງທີ່ດີໆ ພະເຈົ້າຕ້ອງການຢາກໃຫ້ເຮົາບໍ່ພຽງແຕ່ມ່ວນຊື່ນ ໜຶ່ງ ເຮົາຈະຕ້ອງເບິ່ງແຍງຄອບຄົວເຮົາ ລູກຫຼານຂອງເຮົາ ເຮົາຕ້ອງຊຳລະສະສາງຄວາມຜິດບາບທີ່ຍັງຝັງເລິກໃນຈິດວິນຍານຂອງເຮົາເອົາອອກໄປ ແລະ ຖ້າຄວາມບາບບໍ່ໄດ້ອອກໄປ ຄວາມມືດຍັງປົກຄຸມຊີວິດເຮົາຢູ່ ຄວາມສະຫວ່າງຂອງພະເຢຊູກໍຊິບໍ່ມາໃນຊີວິດຂອງເຮົາ. ສະນັ້ນ ພະເຈົ້າເລີຍບອກວ່າ ຈົ່ງລຸກຂຶ້ນສ່ອງແຈ້ງຢ່າງດວງຕາເວັນ. ພະເຈົ້າໃຫ້ສະຫງ່າລາສີໃຫ້ແກ່ເຮົາສ່ອງແຈ້ງ. ສ່ວນຊົນຊາດອື່ນນັ້ນ ຄວາມມືດຈະປົກຄຸມເຂົາ, ແຕ່ສຳລັບເຮົາເອງ ເຮົາຈະເອົາແສງຂອງພະເຢຊູເຂົ້າມາໃນຊີວິດຂອງເຮົາ ແລະ ເຮົາຈະຮັບສະຫງ່າລາສີຂອງພະອົງ ເປັນຄົນໃໝ່ໃນພະເຢຊູຕັ້ງແຕ່ມື້ນີ້ເປັນຕົ້ນໄປ. ອະທິຖານດ້ວຍກັນ. ຂໍໃຫ້ພະເຈົ້າເມດຕາ ຢາກໃຫ້